ເນື່ອງໃນໂອກາດວັນສ້າງຕັ້ງໂຮງໝໍສູນກາງ 103 ກອງທັບປະຊາຊົນລາວຄົບຮອບ 50 ປີ 12 ສິງຫາ 1976 ຫາ 12 ສິງຫາ 2026 ໂຮງໝໍສູນກາງ 103 ກອງທັບ ໄດ້ຈັດກິດຈະກຳສ້າງຂະບວນການຫຼາຍດ້ານ ເປັນຕົ້ນຂະບວນການສ້າງນັກຮົບວັດທະນະທຳ, ກົມກອງວັດທະນະທຳ, ກອງປອດໃສ, ປອດໄພ, ປອດຄະດີ, ໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ. ຂະບວນການພັດທະນາເຕັກນິກວິຊາການ, ຊຸກຍູ້ແຂ່ງຂັນທ່ານໝໍດີເດັ່ນ, ທ່ານໝໍວິຊາການເກັ່ງ, ພະຍາບານເກັ່ງທາງດ້ານເຕັກນິກ, ພະຍາບານຈັນຍາບັນແພດປະຕິວັດ, ພະແນກການບັນລຸເປົ້າໝາຍ 5 ດີ 1 ພໍໃຈ, ຂະບວນການແຂ່ງຂັນກິລາ, ແຂ່ງຂັນນັກຮ້ອງສຽງດີ. ບັນດາຂະບວນການກິດຈະກຳດັ່ງກ່າວ ລ້ວນແຕ່ສ້າງບັນຍາກາດເບີກບານມ່ວນຊື່ນໃຫ້ແກ່ກົມກອງ, ພິເສດຄະນະພັກຄະນະບັນຊາໄດ້ສົມທົບກັບພາກສ່ວນກ່ຽວຂ້ອງ ຈັດຕັ້ງກິດຈະກຳຜ່າຕັດແກ່ນຕາຂຸ້ນໂດຍບໍ່ເສຍຄ່າໃຫ້ພະນັກງານບຳນານ, ພະນັກງານເສຍອົງຄະ ແລະ ພໍ່ແມ່ປະຊາຊົນບັນດາເຜົ່າ. ນີ້ແມ່ນກິດຈະກຳທີ່ມີຄວາມໝາຍຄວາມສຳຄັນ ເພື່ອເປັນການຕອບບຸນແທນຄຸນຂອງພະນັກງານການປະຕິວັດແຕ່ລະລຸ້ນ ທີ່ໄດ້ປະກອບສ່ວນໃຫ້ແກ່ປະເທດຊາດ. ກິດຈະກຳຜ່າຕັດແກ່ນຕາຂຸ້ນໄດ້ເລີ່ມກວດບໍລິການແຕ່ວັນທີ 15 ກໍລະກົດ 2026 ເປັນຕົ້ນມາ. ຜ່ານການກວດກາປະເມີນຄັດເລືອກໄດ້ຈຳນວນຄົນເຈັບທີ່ນອນໃນເປົ້າໝາຍ ເງື່ອນໄຂຂອງພະຍາດແກ່ນຕາຂຸ້ນເປັນທີ່ຮຽບຮ້ອຍ. ໃນວັນທີ 5 ສິງຫາ 2026 ໂຮງໝໍສູນກາງ 103 ກອງທັບ ຈຶ່ງໄດ້ຈັດຕັ້ງກິດຈະກຳຜ່າຕັດແກ່ນຕາຂຸ້ນຂຶ້ນຢ່າງເປັນທາງການ. ການຜ່າຕັດຈະດຳເນີນເປັນເວລາ 2 ວັນ ຄືວັນທີ 5 ແລະ ວັນທີ 6 ສິງຫາ 2026. ກິດຈະກຳດັ່ງກ່າວແມ່ນເປັນການປະກອບສ່ວນໃຫ້ແກ່ວັນສ້າງຕັ້ງໂຮງໝໍສູນກາງ 103 ກອງທັບປະຊາຊົນລາວ ຄົບຮອບ 50 ປີ 12 ສິງຫາ 1976 ຫາ 12 ສິງຫາ 2026. ເພື່ອຈັດຕັ້ງພິທີສະເຫຼີມສະຫຼອງວັນສ້າງຕັ້ງໂຮງໝໍສູນກາງ 103 ກອງທັບປະຊາຊົນລາວ ຄົບຮອບ 50 ປີ ໃຫ້ມີຂະບວນຟົດຟື້ນມ່ວນຊື່ນ, ໂຮງໝໍສູນກາງ 103 ກອງທັບ ໄດ້ຈັດຫຼາຍຂະບວນການ, ຫຼາຍກິດຈະກຳ ເພື່ອຕ້ອນຮັບວັນດັ່ງກ່າວ. ພິເສດ ໂຮງໝໍສູນກາງ 103 ກອງທັບ ໄດ້ຈັດກິດຈະກຳຜ່າຕັດແກ່ນຕາຂຸ້ນ ໃຫ້ແກ່ພະນັກງານບຳນານ, ພະນັກງານເສຍອົງຄະ ແລະ ພໍ່ແມ່ປະຊາຊົນບັນດາເຜົ່າ ເພື່ອເປັນການຮູ້ບຸນຄຸນ, ຕອບແທນບຸນຄຸນແກ່ພະນັກງານດັ່ງກ່າວທີ່ໄດ້ອຸທິດຊີວິດຕົນເອງເພື່ອປະເທດຊາດ, ເພື່ອປະຊາຊົນ. ດັ່ງນັ້ນ, ກິດຈະກຳດັ່ງກ່າວນີ້ແມ່ນມີຄວາມໝາຍຄວາມສຳຄັນ ເພື່ອໂຮງໝໍມີໂອກາດຕອບແທນບຸນຄຸນຄືນພະນັກງານອາວຸໂສ, ພະນັກງານເສຍອົງຄະ ແລະ ພໍ່ແມ່ປະຊາຊົນ. ອີກເທື່ອໜຶ່ງ, ເນື່ອງໃນໂອກາດວັນສ້າງຕັ້ງໂຮງໝໍສູນກາງ 103 ກອງທັບປະຊາຊົນລາວ ຄົບຮອບ 50 ປີ, ໃນນາມຕາງໜ້າຄະນະພັກ, ຄະນະບັນຊາ, ພະນັກງານນັກຮົບທົ່ວໂຮງໝໍສູນກາງ 103 ກອງທັບ ຂໍຝາກເຖິງພໍ່ແມ່ປະຊາຊົນ, ພະນັກງານບຳນານ, ພະນັກງານເສຍອົງຄະ, ອວຍພອນບັນດາທ່ານທຸກທ່ານ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ມີຊີວິດສົດຊື່ນ. ຂໍຂອບໃຈ. ອີງຕາມການຄຳແນະນຳຂອງຄະນະພະແນກ ຂອງຄະນະອຳນວຍການໂຮງໝໍ 103 ເນາະ ເພາະວ່າເພື່ອສະເຫຼີມສະຫຼອງໃນວັນສ້າງຕັ້ງໂຮງໝໍ 103 ຄົບຮອບ 50 ປີ ແລະ ພວກເຮົາພະແນກຕາກໍໄດ້ສ້າງກິດຈະກຳເນາະ ຜ່າຕັດແກ່ນຕາຂຸ້ນຟຣີເນາະ ບໍ່ໄດ້ເສຍຄ່າເຈົ້າເນາະ ເຄື່ອງໄດ້ 50 ເຄສເຈົ້າເນາະ ແຕ່ວ່າເບິ່ງຕົວຈິງມື້ນີ້ຕື່ມ ບາງຄົນກໍມີຄວາມດັນເລືອດສູງ ບາງຄົນກໍມີນ້ຳຕານສູງເນາະ ຄວາມດັນຕາສູງ ກໍອາດຈະບໍ່ຮອດ 50 ເຈົ້າເນາະ ກໍປະມານ ຜູ້ທີ່ເກັບໄດ້ປະມານ 60 ປາຍຄົນເນາະ. ກໍຂໍຂອບໃຈທາງໂຮງການຟີນາໂລເນາະ ທີ່ປະຈຳລາວທີ່ໃຫ້ການຊ່ວຍເຫຼືອ